ເອົາ ເລີ່ມ ຂໍ້ທີ 1 ເອົາ ຄະນິດສາດເດີ ມີຫົກຄຳຖາມ. ເອົາ ເລີ່ມເລີຍ ດີແມ່ນສານແຈປະເພດໃດ? ປະເພດໃດ? ໂອ້ ຈ້ະ ຫ້າ ສີ່ ສາມ ສອງ ໂອ້ ບໍ່ທັນເພິ່ນແລ້ວ ໄດ້ ໄດ້ ເອົາ ເບິ່ງຄຳຕອບ ເບິ່ງຄຳຕອບ ເບິ່ງຄຳຕອບ. ດຽວນີ້ຖືກຢູ່ແປດຄົນແມ່ນບໍ່? ສີແດງ ມາເບິ່ງວ່າໃຜຕອບຖືກ ເອົາມາລຸ້ນນຳກັນ. ອາຈານເພິ່ນຕອບຖືກເນາະ. ເອົາ ຊົມເຊີຍ ຊົມເຊີຍ ເອົາດີເລີຍ ໂອເຄ ຕໍ່ໄປບັດນີ້ນະ ເຢ້ ຢ່າລືມເນາະ ຢ່າລືມວ່າໄວ ແລະກໍຕ້ອງຕອບຖືກເນາະ. ໂອເຄ ເວລາມີຈຳກັດ. ເອົາ ເລີ່ມ ຂໍ້ຕໍ່ໄປ ຂໍ້ທີ 2 ຄ່າຂອງໄຕໂມມິຕິລູກນີ້ແມ່ນຄ່າເທົ່າໃດ? ຕາມລຳດັບ 30 ວິນາທີ. ເຮົາໄດ້ໃຫ້ເວລາຫຼາຍ ເພາະວ່າມັນມີສາມອັນແລ້ວ. ເອົາມາທາງນີ້. ຫ້າ ສີ່ ສາມ ສອງ ໜຶ່ງ ສູນ. ເຈັດຄົນຕອບຖືກເນາະ. ເປັນໃຜ ເປັນໃຜ? ໂອເຄ ເອົາເບິ່ງຂໍ້ຕໍ່ໄປນີ້ນະ ຈຳນວນຕໍ່ໄປນີ້ 12 ຕໍ່ 10 ວິນາທີ. ເອົາມາລຸ້ນ ແປດຄົນ ມາເບິ່ງ ສີຟ້າຖືກເນາະ. ໃຜຕອບສີຟ້າ ໃຜຕອບສີຟ້າ ຊູມືຂຶ້ນ. ເອົາ ເປັນໃຜຕອບຖືກທີ່ສຸດ? ເອົາພີ່ມາ ມາ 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 ເປັນຫຍັງ ເສື້ອຫຍັງນີ້ນະ? ເສື້ອຫຍັງ? ນີ້ເປັນເສື້ອຫຍັງນີ້ນະ? ຮາກຸໂຊ ເອົາ ຊົມເຊີຍ ຊົມເຊີຍ. ໂອເຄ ເອົາ ຂໍ້ຕໍ່ໄປ ສູດຄິດໄລ່ເນື້ອທີ່ຂອງຮູບສາມແຈນີ້ແມ່ນ ບໍ່ມີເດີ ຖືກແລ້ວ ໄດ້ຈັກຄົນນີ້ນະ? ເບິ່ງໃຜຊິຕອບຖືກ ຖືກແລ້ວ ຖືກແລ້ວ ເອົາ ຊົມເຊີຍ. ຂໍ້ຕໍ່ໄປນີ້ນະ ເລີ່ມຄິດໄລ່ 5 ວິນາທີຕົວນີ້ນະ. ໄປຕໍ່ໄປ ໝົດເວລາ. ຕໍ່ໄປຈະໄດ້ຄະແນນສູງເດີ ຂໍ້ທີ 6 ເນາະ ຂໍ້ສຸດທ້າຍ. ແມ່ນເທົ່າໃດບາດນີ້? ເອົາ ໄດ້ຜົນຂອງສອງຄົນ ອ້າວ ມາເປັນອັນນີ້ບັດນີ້ ອັນນີ້ໝົດເວລາ. ເອົ້າ ເລກສອງ ນີ້ດິ ຟຸກມາຟຸກ ຮະ